ຄົນລວຍຈິງ ເຂົາລວຍສິ່ງນີ້. ເຈົ້າເອງກໍເປັນຄົນລວຍໄດ້ ໂດຍທີ່ບໍ່ຮູ້ຕົວ. ຄົນລວຍບໍ່ຈຳເປັນຕ້ອງລວຍເງິນສະເໝີໄປ. ໜຶ່ງ, ລວຍເວລາ. ເວລາເທົ່າກັບອິດສະຫຼະພາບຮູບແບບໜຶ່ງ. ມີເວລາຕັດສິນໃຈ, ມີເວລາພັກຜ່ອນ, ມີເວລາເຮັດໃນສິ່ງທີ່ສຳຄັນ. ບໍ່ຕ້ອງຮີບໃສ່ຊີວິດເພື່ອເອົາໃຈໃຜ. ຄົນລວຍບາງຄົນເອົາເງິນໄປຊື້ເວລາ. ລວຍພະລັງງານສະໝອງ. ບໍ່ຕ້ອງຄິດຊ້ຳເລື່ອງເກົ່າໆ, ບໍ່ຕ້ອງກັງວົນກັບເລື່ອງທີ່ຄວບຄຸມບໍ່ໄດ້. ຮູ້ວ່າອັນໃດຄວນໃສ່ໃຈ, ອັນໃດຄວນປ່ອຍວາງ. ບໍ່ເລືອກເອົາເລື່ອງດຣາມາມາໃສ່ສະໝອງໃຫ້ເຕັມ. ລວຍຄວາມສຸກແບບບໍ່ຕ້ອງອວດກັບໃຜ. ສຸກຈາກສິ່ງເລັກໆນ້ອຍໆ, ສຸກຈາກຄວາມເຂົ້າໃຈຕົວເອງ, ສຸກຈາກການໃຊ້ຊີວິດຂອງຕົວເອງມັກ. ບາງຄົນໄລ່ຕາມຄວາມສຸກໃນອະນາຄົດ ຈົນລືມຄວາມສຸກໃນປັດຈຸບັນ. ລວຍອິດສະຫຼະ, ບໍ່ຄວບຄຸມດ້ວຍຄວາມຢາກ, ກ້າປະຕິເສດໃນສິ່ງທີ່ບໍ່ແມ່ນ, ກ້າເລືອກກັບສິ່ງທີ່ຕົງກັບໃຈ ແລະ ຮັບຜິດຊອບກັບການເລືອກຂອງຕົວເອງ ໂດຍບໍ່ຕ້ອງອະທິບາຍໃຫ້ທຸກຄົນເຂົ້າໃຈ. ລວຍຄວາມສະຫງົບ, ບໍ່ຕ້ອງພິສູດຕົວເອງຢູ່ຕະຫຼອດເວລາ, ນອນໃຫ້ຫຼັບໂດຍທີ່ບໍ່ຕ້ອງແບກເລື່ອງຂອງໃຜ, ຕື່ນມາໂດຍບໍ່ຄຽດກັບເລື່ອງຂອງຕົວເອງ ແລະ ຢູ່ກັບຄວາມງຽບໃຫ້ໄດ້ ໂດຍບໍ່ຮູ້ສຶກວ່າຕົວເອງມີມັນ. ຄົນທີ່ເບິ່ງເປັນຄົນທຳມະດາ ແຕ່ໃຊ້ຊີວິດແບບບໍ່ເມື່ອຍ, ບໍ່ວຸ່ນວາຍກັບໃຜ, ບໍ່ຫຼົງທາງໃນຄວາມຄາດຫວັງຂອງຄົນອື່ນ, ຄົນນັ້ນມັກລວຍກວ່າຄົນທີ່ເຮົາຄິດ. ຈົ່ງລວຍສິ່ງນີ້ໃຫ້ໄດ້ ແລ້ວຊີວິດຂອງເຈົ້າຈະງ່າຍຂຶ້ນ.